ມີຄົບເລີຍເນາະ. ໄປຊື້ຂະໜົມກ່ອນ ໄປໃສ່ບາດ. ຢຸດ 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 ຢຸດ. ໂອ້ ໃສ່ຕູ້ໃຫ້ແມ່ອີກ ຂອບໃຈເດີ. ມາຊື້ເຄື່ອງ ມາຊື້ຂະໜົມໃຫ້ຮ້ານພໍ່ໃຫຍ່ເພິ່ນ. ເບິ່ງພຸ້ນ ມາຕິດກັນ. ມາຮ້ານຂະໜົມ ພໍ່ຄ້ານ້ອຍ ມັນຕົກເດີ ຢູ່ຫັ້ນຖົງໜຶ່ງເດີ. ນັບເດີ ມັນຖືກຢູ່ຈັກພັນເດີ ຖົງ 2000 ໄລ່ເອົາ ຖືກຈັກພັນ. ອີຫຍັງວະ? ຮະ? ຈັກພັນແລ້ວຫານ້ອຍ? ຮະ? ຫົກແລ້ວບໍ່? ຫົກອັນບໍ່? ຖ້າໃຫ້ມັນຕົກ ເຈັດບໍ່? 27 ເທົ່າໃດ? ອ້າວ ຈັກຕຸກບາດນີ້? ເກົ້າຕຸກ. ຮະ? ເກົ້າຕຸກ. ເກົ້າຕຸກ. ນັບຄັກລະບໍ່ ເກົ້າຕຸກຫັ້ນ? ປ້ານັບຄືວ່າເຈັດຕຸກຢູ່ນະຫັ້ນ. ເຈັດແລ້ວມັນຖືກຢູ່ຕຸກເທົ່າໃດ? ບາດນີ້ລວມເປັນເງິນເທົ່າໃດ? ອ້າວ ໄປຊິໄລ່ເງິນບາດນີ້. ພໍໄດ້ຫຍອກພໍ່ຄ້ານ້ອຍນີ້ເນາະ. ສອງ ສີ່ ຫົກ ເຈັດ ນ້ຳກະເຈັດຕຸກ ຂະໜົມກະເຈັດຖົງ. ໄລ່ມາ ຖືກເທົ່າໃດ? ສອງເຈັດ 14 ຂະໜົມ 14,000 ແລ້ວ. ນ້ຳນີ້ເທົ່າໃດ? ຖືກເທົ່າໃດນ້ຳນີ້? ຫື? ແລ້ວນະ 34,000. ແມ່ນບໍ່ນ້ອຍ? 34,000. ຊຸບເປີພາຊິງ ໄປໃສ່ບາດມື້ນີ້ ຄູ່ຈິງຄູ່ໃຈເຂົາເອີ້ນວ່າ. ຕົກແລ້ວ. ໄປ ບາດນີ້ໄປພໍ້ກັນຢູ່ວັດເດີ. ເດີນທາງໄກເດ້ ວັດກໍໄດ້. ສະບາຍດີ ມາໃສ່ບາດວັດຈຸລາເພິ່ນ ຖ້າຊິວ່າຈັ່ງໜຶ່ງກໍເມືອງຈຸລານ້ອຍ ວັດເພິ່ນຫາກບູລະນະໃໝ່ ບູລະນະສັງຂອນໃໝ່ ບໍ່ທັນໄດ້ແລ້ວເນາະ ເລື່ອງໂຄງລ່າງເພິ່ນ ເພດານກໍບໍ່ທັນໄດ້ແລ້ວ ຍັງວ່າຄ່ອຍສູ້ໄປນຳກັນ ຄ່ອຍເຮັດຄ່ອຍສ້າງໄປນຳກັນ. ກວ້າງໄດ໋ ເພິ່ນບູລະນະໃໝ່ນີ້ນະ. ມື້ນີ້ອອກຕົນຍາດໂຍມເພິ່ນມາບໍ່ຫຼາຍປານໃດເນາະ ເພາະວ່າມັນເປັນຊ່ວງທີ່ວ່າລົງໄຮ່ລົງນາແດ່. ສຸດຍອດ ເວນໄດ້ຈັກບາດ. ໃຫ້ຄູບາຈັບ. ເບິ່ງຊົງຄື ທຳບຸນນຳກັນເດີ ພີ່ໆນ້ອງໆ. ມື້ນີ້ວັນສິນ ເພັງ 15 ຄ່ຳ ເດືອນ 12 ເປັນມື້ວັນລອຍກະທົງເດີ ມື້ນີ້ເດີ ພາຍໃນ ແລະ ຕ່າງປະເທດນະ ຍັງໄມ່ຮູ້ເໝືອນກັນ. ບຸນພະທາດຫຼວງເນາະ ລອຍກະທົງ ເພັງ 15 ຄ່ຳ ລອຍກະທົງໄດ໋ມື້ນີ້. ໄປລອຍໝ່ອງເກົ່ານີ້ ຍັງບໍ່ໄດ້ໄປເລີຍ ໃກ້ເລີຍຕອນນີ້. ເປັນ 15 ຄ່ຳເດືອນ 12 ນີ້ ມັນລອຍກະທົງ. ຫອມ ຫອມອີ່ຫຍັງ? ນີ້ເດ້ ຫອມ ທູບຫຍັງມາເບິ່ງ ເບິ່ງ ກິນແນວໃດ? ຂີ່ລົດຈັກໄປ. ໂອ້ຍ ຂີ່ລົດຈັກ ຈັກໃຜຊິສອນຂ້ອຍເນາະ ຄິດພໍ້ແຕ່ຄົນຊິສອນຂ້ອຍໄປຄືນ ຄືບໍ່ແຮງ. ຫ້ວຍວີເວີຍ. ເອີຍ ຫ້ວຍວີ ເນາະ ຄືໄດ້ຫ້ວຍວີຫັ້ນ ບ່ອນທ່າເຮົາ ໝ່ອງທ່າໄປສວນແມ່ນ້ອຍຫັ້ນເດ້ ທາງລຸ່ມຫັ້ນ. ກຽມເດີ ບັດນີ້ເດີ ຍົກຂັນໃສ່ບາດເດີ. ພະລືສີ ພະແມ່ທໍລະນີ ແລະ ຜູ້ມີພະຄຸນທັງຫຼາຍ ຂໍອຸທິດໃຫ້ແກ່ມິດສະຫາຍທັງຫຼາຍເຫຼົ່ານັ້ນ ທີ່ມໍລະນະພາບໄປ ຂໍຈົ່ງໄດ້ຮັບສ່ວນບຸນກຸສົນ. ຂໍອຸທິດໃຫ້ແກ່ພະປູ່ສີອານ ພະປູ່ຄັນຫາ ພະປູ່ຄຳອ້ວນ ທີ່ມໍລະນະພາບໄປ ຂໍຈົ່ງໄດ້ຮັບສ່ວນບຸນກຸສົນທັງຫຼາຍເຫຼົ່ານີ້ ທີ່ພວກຂ້ານ້ອຍໄດ້ມາອຸທິດໃຫ້ໃນວັນນີ້ດ້ວຍເຖີດ. ສາທຸ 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 ອະນຸໂມທາມິ. ສາທຸ ສາທຸ ສາທຸ. ທຸກຂັນຈະ ຈະລັງຈະ ທຳມະເທສະນານຸທານັງ ກະລິດສາມິ. ສາທຸ. ເອົາບຸນນຳກັນເດີ ພີ່ນ້ອງປ້ອງປາຍ ເພື່ອນເຟສ ເພື່ອນຢູທູບກໍໄດ້ FC ທາງຢູທູບ ແລ້ວກໍທາງເຟສ ທາງລາຍເນາະ. ຝາກກົດໄລ ກົດແຊ ກົດຕິດຕາມຊ່ອງເຟສກະ ໜູນາ ແກ້ວມະນີ ຊ່ອງຢູທູບກະ ວິຖີຊີວິດສາວໜູນາເນາະ. ພວກໃຫຍ່ຊິເອົາຕົ້ນໃດ ເອົາຕົ້ນໃຫຍ່ຫຼືຕົ້ນນ້ອຍ ເພິ່ນມັກຕົ້ນໃດ ເຮົາຈະໄດ້ໃສ່ຊື່ເພິ່ນຢູ່ຕົ້ນນັ້ນເດ້ ບາດນີ້. ຄົນບໍ່ຫຼາຍປີນີ້ ເພາະວ່າເຂົາ ມັນຖືກກັບລະດູການລົງກ່ຽວເຂົ້າແດ່. ກຳລັງແດດມື້ນີ້ນີ້ ຈັກຊິຮອດສ່ຳໃດແຫຼະ ແດດແທ້ໃດເນາະ. ຄວາມລວມເດ້ ຕອນນັ້ນນະ ຄັນວ່າເຮັດສຳເລັດທຸກຢ່າງ ໂບກຕິດດອກຕິດລາຍຕິດຫຼ່ຽມໄປ ແຕ່ເຮົາກໍບໍ່ໄດ້ລວມຕົວນັ້ນ ສອງຕົ້ນພະບາດແສນ ເປັນຫຍັງຜູ້ໃດເນາະນີ້ ພໍ່ໃຫຍ່ສອນເດ້ ພໍ່ໃຫຍ່ສອນ ມີໄດ້ຊື່ພໍ່ໃຫຍ່ສອນ ມີເດີ. ເຮົາເປັນສາລະວັດ ເຮົາຕ້ອງນຳພາເດ້ ຕ້ອງຍາດໂຍມເດ້ ເຊິ່ງເພິ່ນທີ່ເຮົາກໍບໍ່ໄດ້ອ່ານ ອ່ະ ລູກຫຼານທັງຫຼາຍ ເຂົາບອກລູກຫຼານລູກເຕົ້າ ຍາດ ນີ້ຕົ້ນກົກສະໂນດກໍຄ້າຍໆຕົ້ນສະລຶງ. ໂອ້ຍ ໃສ່ພໍ່ໃຫຍ່ສອນຜູ້ດຽວນີ້ ໂອ້ຍ ມັນສູງ ມັນໃຫຍ່ ບໍ່ມີເງິນໃສ່ ສ່ຳກົກເສົາ ຍາວຂຶ້ນໄປເລີຍ. ເນາະ ຄົນມີໂຊກເປັນຈັ່ງໃດລະ ຫາບໍ່ໄດ້ເດ້. ເອົາເດີ ພີ່ນ້ອງເດີ ຍິນເພິ່ນ ມັນບໍ່ມີແນວຊິເທ ບໍ່ໄດ້ ມັນຢາກຊິບໍ່ໄດ້ເດ້. ໂຕບັດກວ່າ ໂອເຄ.